ໃນວັນທີ 27 ກຸມພາ ປີ 2023 ທີ່ສະຖາບັນການເງິນການບັນຊີ ລົງຄຳຊ້າງ ໄດ້ເປີດຊຸດຝຶກອົບຮົມວຽກງານຈັດຕັ້ງກໍ່ສ້າງພັກພະນັກງານ ໃຫ້ແກ່ຮອງເລຂາ, ປະທານກວດກາພັກ, ກຳມະການພັກຂອງຄະນະພັກຮາກຖານ ແລະ ໜ່ວຍພັກຮາກຖານ, ເລຂາ, ຮອງເລຂາ, ກຳມະການໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ ແລະ ຜູ້ຊ່ວຍວຽກພັກທົ່ວກະຊວງການເງິນຊຸດທີ 1 ປະຈຳປີ 2023 ໂດຍການເປັນປະທານຂອງທ່ານ ກົງຄຳ ສິດທິບໍລະດາ ກຳມະການຄະນະພັກ, ຫົວໜ້າກົມຈັດຕັ້ງ ແລະ ພະນັກງານກະຊວງການເງິນ, ມີວິທະຍາກອນຈາກສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ພ້ອມດ້ວຍນັກສຳມະນາກອນເຂົ້າຮ່ວມ. ໃນພິທີ, ທ່ານ ພູພັດ ໄຊທິບ ກຳມະການໜ່ວຍພັກຮາກຖານ ກົມຈັດຕັ້ງ ແລະ ພະນັກງານ, ຮອງຫົວໜ້າກົມ ໄດ້ຜ່ານມະຕິຕົກລົງສະບັບເລກທີ 034/ຄບພ.ກງ ລົງວັນທີ 17 ມັງກອນ ປີ 2023 ວ່າດ້ວຍການອະນຸມັດເປີດຊຸດຝຶກອົບຮົມ ແລະ ແຕ່ງຕັ້ງຄະນະຮັບຜິດຊອບຝຶກອົບຮົມວຽກງານຈັດຕັ້ງກໍ່ສ້າງພັກພະນັກງານ ໃຫ້ແກ່ຮອງເລຂາ, ປະທານກວດກາ, ກຳມະການພັກຂອງຄະນະພັກຮາກຖານ ແລະ ໜ່ວຍພັກຮາກຖານ, ເລຂາ, ຮອງເລຂາ, ກຳມະການໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ ແລະ ຜູ້ຊ່ວຍວຽກພັກທົ່ວກະຊວງການເງິນປະຈຳປີ 2023. ຊຸດຝຶກອົບຮົມຄັ້ງນີ້ມີທັງໝົດ 52 ຮາກຖານພັກເຂົ້າຮ່ວມ, ເຊິ່ງຈະແບ່ງອອກເປັນສາມຊຸດ. ຊຸດທີ 1 ຝຶກເປັນເວລາ 5 ວັນ, ເລີ່ມແຕ່ວັນທີ 27 ກຸມພາ ຫາວັນທີ 3 ມີນາ ປີ 2023. ໃນນັ້ນຈະໄດ້ຄົ້ນຄວ້າຮ່ຳຮຽນທັງໝົດຫ້າບົດ ຄື ແນວຄິດໄກສອນ ພົມວິຫານ ກ່ຽວກັບການກໍ່ສ້າງພັກ, ຍົກສູງຄຸນນະພາບການຈັດຕັ້ງຮາກຖານພັກ, ວຽກງານຄຸ້ມຄອງປ້ອງກັນພັກ, ວຽກງານຂະຫຍາຍພັກ, ກໍ່ສ້າງພັກປອດໃສ ເຂັ້ມແຂງ ແລະ ໜັກແໜ້ນ, ຄຸນທາດການເມືອງ ແລະ ຄຸນສົມບັດສິນທຳປະຕິວັດ. ໂອກາດນີ້ ທ່ານ ກົງຄຳ ສິດທິບໍລະດາ ໃຫ້ຮູ້ວ່າ ຊຸດຝຶກອົບຮົມນີ້ ເພື່ອໃຫ້ພະນັກງານການນຳຫຼັກແຫຼ່ງຂອງກະຊວງການເງິນ ໄດ້ເຊື່ອມຊຶມເຂົ້າໃຈຢ່າງເລິກເຊິ່ງໃນວຽກງານຈັດຕັ້ງພັກພະນັກງານ, ສາມາດນຳພາຄຸ້ມຄອງ ແລະ ການປ້ອງກັນພັກພະນັກງານ, ກຳແໜ້ນການດຳເນີນພາລະກິດປ່ຽນແປງໃໝ່ຮອບດ້ານ ຕາມຫ້າຫຼັກການ ສາມທິດນຳຂອງພັກປະຊາຊົນປະຕິວັດລາວ ເພື່ອກໍ່ສ້າງພັກໃຫ້ເຂັ້ມແຂງປອດໃສໜັກແໜ້ນ ທາງດ້ານການເມືອງແນວຄິດ, ແບບແຜນນຳພາຂອງພັກ, ປັບປຸງຕາມທິດຖືເອົາຄຸນນະພາບເປັນຫຼັກ, ພ້ອມກັນແກ້ໄຂປາກົດການຫຍໍ້ທໍ້, ເສີມຂະຫຍາຍບົດບາດດ້ານການພັດທະນາຕົນເອງຢ່າງບໍ່ຢຸດຢັ້ງ ເພື່ອໃຫ້ທຽບທັນກັບຄວາມຮຽກຮ້ອງຕ້ອງການ ແລະ ການນຳພາຂອງພັກໃນແຕ່ລະໄລຍະ.